ໄປໝົດຊະ. ອັນນີ້ແຕ່ເຮົາກໍບໍ່ແມ່ນເວົ້າເລື່ອງ ບາງເທື່ອຄົນເຮົາໄປນຳກັນ ເຂົາອາດຈະບີບໃຫ້ເຮົາ ມັນອະທິຄັດ ຍາມອະທິຄັດນະ ເຂົາອາດຈະບີບໃຫ້ເຮົາລົ້ມບໍ ຊັ້ນນະ. ເພາະວ່າເລື່ອງເຊື້ອເຈົ້າເນາະ ອັນເຈົ້າຊີວິດຈະເອົາເຈົ້ານະ ເຂົາເອົາບໍ່ໄດ້. ເອົາເມຍຄືຄົນຕ່າງປະເທດ ຄັນບໍ່ແມ່ນລູກຊອດມາຢູ່ໄທ ເຂົາເອົາໄປບໍ່ໄດ້. ເວລາມີເລື່ອງມີລາວແບບນີ້ນະ ດີບໍ່ດີເກີດຂ້າກັນ ຂັດແຍ່ງຜົວເມຍ ບາງເທື່ອຢ້ານຄວາມລັກແຕກຫົວ ຈັ່ງຊັ້ນຈັ່ງນີ້. ບາງເທື່ອ ຄືອັນເຂົາວ່າທ່ານອຳມາດ ຄືບັນດາອັນຫົວໜ້າພັກບ່ອນນັ້ນບ່ອນນີ້ມາປຶກສາຈັ່ງນັ້ນນີ້ສ່ວນຕົວຫັ້ນນະ ເວລາເຂົາບໍ່ໄດ້ວ່າອອກໜ້າອອກຕາ ສຳພາດໄປເປັນທາງການ ຢູ່ໃນເຮືອນ ຢູ່ໃນບ່ອນນອນຊີ້ນະ. ຕອນເຂົາໄປຫາຢູ່ເຮືອນຢູ່ເອີຍ ບໍ່ໄດ້ວ່າອອກມາເປັນທາງການ. ບາງເທື່ອລົມກັນຈັ່ງນັ້ນຈັ່ງນີ້ ກໍເອົາເມຍເຊື້ອເຈົ້າຕໍ່ເຊື້ອເຈົ້າ ເອົາຄົນຕ່າງປະເທດແທ້ໆ ພັດວ່າເຂົາມາ ເຂົາໄດ້ຍິນເຂົາລົມກັນຈັ່ງນັ້ນຈັ່ງນີ້ ພັດວ່າແຜ່ນຫົວ ເຂົາມັກມີເລື່ອງມີລາວກັນ ເຂົາຈຶ່ງເອົາກັນບໍ່ໄດ້. ເຂົາວ່າເຊື້ອເຈົ້າກັບເຊື້ອເຈົ້າຍາກໃດ໋ ພວກເຈົ້າຈະເອົາກັນ. ແຮງແມ່ນຍາມອັນອະທິຄັດກໍປ້ອງຊ້າງໝາກແພງ ມີເສິກມີເສືອ ມີສົງເຄາະສົງຄາມ ເພິ່ນເປັນເຈົ້າແລ້ວຈຶ່ງເອົາເຈົ້າບໍ່ໄດ້ ຫຼືວ່າຈະເອົາເຊື້ອສາຍພັນທີ່ຢູ່ຕ່າງປະເທດມາເປັນເມຍນະ ລະດັບເຊື້ອເຈົ້ານີ້ຍັງຍາກ ຢ້ານອັນຄວາມລັບປະເທດຕົວເອງຈະຮົ່ວຈະໄຫຼ ພວກເຈົ້າ. ແຕ່ວ່າພວກເຈົ້າອາດຈະໝາຍອາດຈະຂັດ ມີແຕ່ບີບອັນ ເພາະສະນັ້ນປະເທດຜູ້ນີ້ເອົາ ແຕ່ເຊື້ອເຈົ້າ ເຂົາເຈົ້າຍັງຢາກຂັດໆກັນກໍຍັງມີເລີຍ ຍັງມີເສິກມີເສືອ. ບາງເທື່ອແມ່ນຢູ່ວາງແຜນ ໂອ້ ເຮົາເອົາບໍ່ໄດ້ ເຈົ້າເປັນເຊື້ອເຈົ້າປະເທດນີ້ ເຈົ້າໄປເອົາແມ່ເຈົ້າຍິງປະເທດນັ້ນນັ້ນ ແຕ່ເອົາໄປເອົາມາ ເພາະວ່າເຈົ້າຍິງຫັ້ນຮູ້ວ່າການວາງແຜນບໍ່ແມ່ນອັນແຜນຂອງເຈົ້າຊາຍປະເທດນີ້ ມັນແຜນເຊື້ອເຈົ້າ ແຜນນັ້ນແຜນນີ້ວາງໃຫ້ເຈົ້າໄປເອົາ ກໍຜິດກັນ ບັດທ້າຍແຜນຊ້ອນແຜນ ຄວາມລັບແຕກຮົ່ວໄຫຼ ເກີດບາດໝາງກັນ ຈົນປະກັນ. ບາງເທື່ອຄືຄູ່ຜົວເມຍ ບາງຄົນຄູ່ຮັກຄູ່ອາຄາດ ກາຍບາດໝາງ ກາຍມີເສິກມີສົງຄາມກໍຍັງມີ. ນຳເຈົ້າຍິງກັບເຈົ້າຊາຍປະເທດນັ້ນປະເທດນີ້ ເຂົາຈຶ່ງບໍ່ມັກໄດ້ກັນ. ຍ້ອນຫຍັງ? ພວກເຈົ້າວ່າ ນັບແຕ່ກີ້ຍັງບໍ່ໄດ້ນ້ອຍສຸດຈະເຫັນອັນໃດ ຄັນນອກຈາກເອົາມັນຊົນທຳມະດາຫັ້ນ ພວກເຈົ້າຈຶ່ງເອົາໄດ້ ລະດັບເຊື້ອເຈົ້າ ເຂົາຈົນຕັດຂາດອອກຈາກເຈົ້າບາງເທື່ອ. ອັນນີ້ ວ່າພວກເຈົ້າເປັນເຈົ້າແລ້ວ ຊິວ່າໄປເອົາເຈົ້າຍິງໄປນັ້ນ ໄປເອົາເຈົ້າຍິງໄປນີ້.